ສະບາຍດີພີ່ນ້ອງ ມື້ນີ້ພວກເຮົາກໍໄດ້ອອກມາສະຖານີລົດໄຟຢູ່ນະຄອນຫຼວງວຽງຈັນ. ມື້ນີ້ກໍໄດ້ມານຳນ້ອງຊາຍ ແລະກະຄອບຄົວຂອງເພິ່ນ ຊິໄດ້ພາກັນເດີນທາງໄປວັງວຽງ. ອັນນີ້ກໍຊິເປັນ 8 ໂມງຕອນເຊົ້າ. ເຂົ້າໄປທາງໃນພຸ້ນເນາະ. ຊິມາກິນກາເຟ. ນີ້ຊິເປັນຮ້ານດາວ ດາວຄອຟຟີ ເພິ່ນກໍຂາຍຊາລາເປົາ ແຊນວິດ. ຢູ່ໃນເດີ່ນລົດໄຟເພິ່ນກໍຂາຍຫຼາຍສິ່ງຫຼາຍຢ່າງ. You wanna get some snacks? Get some snacks. One thing about in here, the price is different from outside. Oh yeah, they cost more here, huh? Yeah. Yeah, so then just get it if you really want to. ລາຄາກະຊິຕ່າງກັນເນາະກັບຢູ່ທາງນອກ ຫາກແຕ່ວ່າກໍບໍ່ຕ່າງກັນຫຼາຍດອກ. You want something to drink, Joe? No, I got my water. ເຮົາມາຍ່າງເລາະເບິ່ງວ່າເພິ່ນມີຫຍັງແດ່ເນາະ ຢູ່ໃນຮ້ານດາວຄອຟຟີ. ເພິ່ນກໍຂາຍຄອຟຟີຖົງໃຫຍ່ ສຳລັບເອົາເມືອເຮັດກິນຢູ່ບ້ານ. ເພິ່ນກໍຂາຍຈອກ. ຄອຟຟີຫຼາຍແບບ. ໂອເຄ ອີກຈັກໜ້ອຍພວກເຮົາກໍຊິໄດ້ຂຶ້ນລົດໄຟ. Lao coffee. What kind of coffee is that? The Lao coffee. Oh, Lao coffee? Yeah. The Dao coffee, it's pretty popular. Their coffee is really good. Oh, okay. How much is this one? How much is this? I think both of it is 1,000. That's about. Oh. Both of them is 95. Oh, 95,000. So that's about $5.4. Yeah, 4 bucks. It's the matcha latte. That's strong. ສອງຈອກປະມານ 4 ດອນ. ເຮົາກໍຊິໄດ້ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ການເດີນທາງຂອງພວກເຮົາຊິເປັນແບບໃດ ຈາກວຽງຈັນໄປຫາວັງວຽງ. ອັນນັ້ນກໍຊິເປັນອາຫານ ຕ່າງປະເທດ ແລ້ວເພິ່ນກໍມີຮ້ານບູສ ສົງໄສຊິເປັນປັ່ນໝາກໄມ້ບໍ ຫຼືວ່າເຊກ ແລ້ວເພິ່ນກໍມີຮ້ານເຟຣນຊິບ ຮ້ານເຟຣນຊິບນີ້ຊິຂາຍສິນຄ້າແບບຂະໜົມຄຸກກີ້ ນ້ຳຫຼາຍຢ່າງ. ກໍຊິເປັນບ່ອນຖ່າຍຮູບ. ດຽວນີ້ບາງຄົນກໍເລີ່ມຂຶ້ນລົດແລ້ວເນາະ ລົດໄຟ. ເພິ່ນກໍມີຮ້ານພັນຄາເຟ. Laos China Duty Free. ແລ້ວກະຕໍ່ມານີ້ກະຊິເປັນຮ້ານທີ່ມີຊື່ສຽງດັງ ຄາເຟອາມາຊອນ. ມີຄົນຈີນຕິດຕໍ່ມາເຮັດວຽກ. ດຽວນີ້ກໍມີບາງຄົນເພິ່ນກຳລັງຂຶ້ນລົດໄຟ. ອັນນີ້ເພິ່ນກໍມີໂຄສະນາ ລາວອາດມິວຊຽມ. ບ່ອນນີ້ເຮົາກໍໄດ້ໄປເບິ່ງມາແລ້ວເນາະ ໄດ້ໄປເບິ່ງມາແລ້ວ. ມື້ນີ້ຄົນໄປຫຼາຍ. ສົງໄສເຂົາເຈົ້າຊິຂຶ້ນຫຼວງພະບາງພຸ້ນເນາະ. ສຳລັບພວກເຮົາຊິໄປວັງວຽງ. ອັນນີ້ກໍຊິເປັນຊ່ວງປີໃໝ່. ນຳເບີຫຍັງເກາະ? Number 2. ປາໂທ້ ຍ່າງໄກເຕີບຫັ້ນນະ. ເຫັນວ່ານຳເບີ 2 ອັນນີ້ນຳເບີ 8 ນຳເບີ 7 ຕູ້ທີສອງ. ໄດ້ຍ່າງໄປພຸ້ນລະ ລຸ່ມພຸ້ນ. ໂຕນີ້ຊິເປັນຫົກ ແລ້ວກະຫ້າ. ເຂົ້າມາທາງໃນລົດໄຟ. ອັນໃຫ້ມັນຄືນໝົດ ຄືນໝົດນັ້ນນະ ເພິ່ນແພງເລີຍ. າບ ຂະບວນລົດໄຟໃກ້ຈະຮອດສະຖານີໂພນໂຮງແລ້ວ. 女士们、先生们，列车马上就要到达彭洪车站了。Your attention, please. The train is arriving at Phon Hong Station. ເຟສ ການເຂົ້າເຖິງມັນໜ້ອຍ. ນີ້ເດີພີ່ນ້ອງ ພວກເຮົາຫາກໍມາຮອດວັງວຽງ. Welcome to ວັງວຽງ. It's beautiful. ມີພູຜາຫຼາຍເດີພີ່ນ້ອງ ວັງວຽງ. ພວກເຮົາຫາກໍມາຮອດ ນັ່ງລົດໄຟ ໃຊ້ເວລາຊົ່ວໂມງໜຶ່ງ. ການເດີນທາງກະສະດວກສະບາຍເນາະ ອອກຈາກໃນເມືອງວຽງຈັນມາຮອດວັງວຽງ ເພິ່ນກະຈອດຢູ່ໂພນໂຮງເທື່ອດຽວ. ຢູ່ໂພນໂຮງເພິ່ນກະຊິເອົາຄົນຂຶ້ນຄົນລົງ. ອັນປີ້ລົດໄຟຈາກໃນເມືອງວຽງຈັນມາຫາວັງວຽງ ກະລາຄາ 9 ດອນຄົນໜຶ່ງ ກະໂອເຄເນາະພີ່ນ້ອງ ລາຄາ 9 ດອນ. ນະ ບັດນີ້ກໍຊິໄດ້ຫາລົດໄປໂຮງແຮມ. ສະຖານີລົດໄຟໃຫ້ພີ່ນ້ອງໄດ້ເບິ່ງຢູ່ວັງວຽງ. How much? How far is it? ຄົນລະ 40,000 ກີບ. ຮະ? ຄົນລະ 40,000 ກີບ. Let's Google the place first. Yeah. Let's see. She got See how much. How much is that? That's 40,000 each. 40,000. 40,000, and you look. I got my math wrong. 40, so it's 80, 80, 160. I thought it was 20. I know, I thought it was 40,000 per person. We're still beginner spender. Yeah. Beginning spenders. ອອກຈາກສະຖານີລົດໄຟທີ່ວັງວຽງ ຊິໄປຫາໂຮເທວຂອງພວກເຮົາ. ມີລົດນ້ອຍເນາະ. ມາຮອດໂຮເທວແລ້ວ. ຢູ່ນີ້ໃກ້ຕະຫຼາດມືດວັງວຽງບໍ່? ເອີ ບ່ອນເພິ່ນລົງມື້ກີ້ນີ້ແຫຼະ. ໂອ້ ເອົາອັນນາມບັດເນາະ ຖ້າຢາກໃຊ້ລົດທ່ຽວ ຜົມວັອດແອັບ ໃຊ້ວັອດແອັບ. ໂອເຄ ຂອບໃຈເດີ. ສົ່ງໄດ້ບໍ່? ຝຣັ່ງໄດ້ບໍ່? Is that yours? You buy? No? No. ໂອເຄ ຂອບໃຈ. ລົດນີ້ທ່ຽວກໍໄດ້ ເບິດມື້ 600,000 ກີບ ພາທ່ຽວເລີຍ. ເບິດມື້ 600,000. ແມ່ນ. ລົດອັນນີ້ນີ້ບໍ່? ແມ່ນ. ໂອ້ ໂອເຄ. ພາທ່ຽວເລີຍ ໄປຖ້ຳໂປ່ງຄຳ. ໄປຖ້ຳຈັງ ຫຼືວ່າຊິຂຶ້ນທ່ານ້ຳໃສກໍໄດ້ ຈົນຄ່ຳ ຈົນກວ່າຮອດ 5 ໂມງເຄິ່ງກໍສົ່ງໂຮງແຮມ. ເບິດມື້ 600,000 ກີບ. ແມ່ນ. ເບິດສີ່ຄົນນີ້ຕິ? ແມ່ນ. ໂອເຄ. ເປັນໄດ້ຕິດຕໍ່ WhatsApp ກໍໄດ້. ໂອເຄ ຂອບໃຈເດີ. ໂອເຄ ຂອບໃຈ ຂອບໃຈ. ພາໄປທ່ຽວໄປຫຍັງ ຢາກລ່ອງເຮືອກໍໄດ້ ຫຍັງໆ ຈ່າຍເອງ ຄ່າຕົວ ລ່ອງເຮືອ ລ່ອງຢາງ ຫ່ວງ ເຂົ້າຖ້ຳໄປຫຍັງນະ. ໂອເຄ ພາໄປ. ໂອເຄ ຂອບໃຈ ຂອບໃຈ. ກໍໂອເຄເນາະ ລາຄາຂອງເພິ່ນ. ພວກເຮົາຈ້າງລົດຈາກອັນເດີ່ນລົດໄຟມາຮອດໂຮເທວ ກໍຊິມີຢູ່ປະມານໝ່ອງ 3 ໄມ ຄູ່ໜຶ່ງ 40,000 ກີບ. ມາຮອດແລ້ວໂຮເທວ. ອັນນີ້ກໍຊິເປັນບໍລິເວນ ເພິ່ນກໍມີຫຼາຍໂຮເທວຢູ່ນີ້. ນີ້ເດີພີ່ນ້ອງ ເຮົາກໍຕ່າງຖ່າຍໃຫ້ພີ່ນ້ອງເບິ່ງເລີຍ. ໂຮເທວນີ້ມີຊື່ວ່າ Simon Hotel ຢູ່ວັງວຽງ. ຄືນໜຶ່ງ 40 ໂດລາ. ນີ້ເດີ ກ່ອນມັນຊິແພງນີ້ ເຮົາຊິຖ່າຍໃຫ້ພີ່ນ້ອງໄດ້ເບິ່ງ. ເພິ່ນມີສາມຊັ້ນເນາະ ແລະເພິ່ນກໍມີທາງນອກ ຜູ້ໃດຢາກອອກມານັ່ງຫຼິ້ນເບິ່ງວິວ ແລະເພິ່ນກໍມີສະລອຍນ້ຳ swimming pool ໃຫ້ ສຳລັບຄົນມັກລອຍນ້ຳ. ກໍເປັນ ອັນນີ້ເພິ່ນກໍມີຫຼາຍຢ່າງເນາະ ລາຄາຈັ່ງຢາກອັນສູງໜ້ອຍໜຶ່ງ. ນີ້ເຮົາມາຖ່າຍໃຫ້ພີ່ນ້ອງໄດ້ເບິ່ງ ຢູ່ໃກ້ຄີມນ້ຳ ເຫັນບໍ່? ບາດນັ້ນລະເຮົາຊິຣີວິວໂຮເທວໃຫ້ພີ່ນ້ອງໄດ້ເບິ່ງເນາະ ວ່າມັນກຸ້ມຄ່າຢູ່ບໍ່ ລາຄາ 40 ໂດລາເນາະ. ມື້ນີ້ພວກເຮົາກໍມາຮອດແລ້ວ ຮອດວັງວຽງ. Have beautiful view right here by the Little outside. ຄີມນ້ຳ. So what do you think about the price? 40 bucks a night. Better than USA, but Huh? It's better than United States. Oh yeah, that's for sure. But there were other hotels that were like $100. Like, this is a decent price. Yeah. Yeah, for this, the New Year time. 'Cause I looked at other prices, it ranged from like 25 to like 120. Oh. So this is a good $40. Yeah, it's a good price because usually New Year, the price would be higher. Yeah. Yeah. ສຳລັບປີໃໝ່ ລາຄາມັນຢາກແພງໜ້ອຍໜຶ່ງເນາະ. Oh, yeah. Yeah. Yeah ກໍໂອເຄ. ນີ້ແຫຼະພີ່ນ້ອງ ວັງວຽງມີພູມີຜາສວຍງາມ. ໂອເຄ ພວກເຮົາກໍໄດ້ມາຮອດມາເຖິງແລ້ວເນາະ ເມືອງວັງວຽງ ແລ້ວກໍຊິມາພັກຢູ່ Simon Hotel. ແລ້ວມື້ນີ້ເຮົາກະຊິຈົບຄລິບນີ້ໄວ້ສ່ຳນີ້ສາກ່ອນເນາະ ແລ້ວກະເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ. ພູຜາງາມຫຼາຍ.